ອັນນີ້ກໍລູກຄິງ. ໂດຍ. ນາງລ້ຽງກໍຄືກັນ. ໂດຍ. ແຕ່ວ່າພໍ່ຕູ້ນີ້ມັນເຖົ້າໄປເຖົ້າໄປ. ໂດຍ. ພໍ່ຕູ້ເວົ້າແນວນັ້ນ. ໂດຍ. ກໍບໍ່ແມ່ນວ່າຊິຄ້າຂາຍລູກເອີຍ. ໂດຍ. ນະຄອນຜູ້ໃຫຍ່ໃຈດີເພິ່ນ. ໂດຍ. ຍັງບຸນຢາກກິນແດ່. ໂດຍ. ໂທລໍຖ້າແຕ່ລູກຫຼານມັນກໍບໍ່ໄຫວຄືກັນ. ຢາກໄດ້ນຳເທົ່າໃດນີ້ຕຸ? ຢາກໄດ້ນຳເທົ່າໃດ? ເອົ້າ ຄັນວ່າຢາກໄດ້ກໍພຸ້ນແຫຼະ ຫຼັງລະ 10 ລ້ານພຸ້ນແຫຼະ. ຫຼັງລະ 10 ລ້ານ. 5 ປີ 6 ແຕ່ອາຍຸ 5 ປີ 6 ປີ. ເອົາ ກະດີໃຈນຳເດີ ຄືຈັ່ງວ່າມີທາງຈານລາວມາແຈ້ງຂ່າວດີເພີ່ມເຕີມອີກແລ້ວເນາະ. ໂດຍ. ດີໃຈນຳ ດີໃຈນຳ. ຈັກລ້ານເພິ່ນມາແຈ້ງມື້ເຊົ້າ? 8 ລ້ານເທົ່າໃດວະ? 8 ລ້ານເນາະ. ລວມໆກັນເປັນເທົ່າໃດລະ? ສາມ ທັງຂອງບໍ່ເພິ່ງ 2 ລ້ານນະ ປະມານ 31 ລ້ານ 9 ແສນ. ໂອ້ 31 ລ້ານ 9 ແສນເນາະ. ໂອ້ ດີໃຈນຳ ດີໃຈນຳເດີ. ຄວາມຝັນໃກ້ເປັນຈິງແລ້ວເນາະ. ໂດຍ. ໂອ້ ເຮັດອີ່ຫຍັງກັນເດ້ນີ້ເນາະ. ສະບາຍດີ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ກິນສົ້ມໝາກຕ້ອງ. ໂດຍ. ໃຊ້ໝາກຕ້ອງ ໄປບໍ່ດີບໍ່ໄກ. ຮະ? ໜ່ວຍນ້ອຍເນາະ ໝາກຕ້ອງ. ໂອ້ ຄືໜ່ວຍນ້ອຍແທ້. ສົ້ມບໍ່? ສົ້ມບໍ່? ສົ້ມຫຼືຫວານ? ເຕະ ລະວັງເຕະພ້າເດີ ເຕະພ້າເດີ. ເອົາໃສ່ຄົກເລີຍເນາະ. ໂດຍ. ກິນນຳບໍ່? ຮະ? ກິນບໍ່? ອໍ ກິນໂລດ. ກິນນຳ ໃສ່ ໃສ່ ຄັນຂ້ອຍບໍ່ກິນນຳ ໃສ່ຄົກເລີຍ. ຫາຊິມາແຕ່ໄຮ່ບໍ່? ໄປເສຍຫຍ້າມັນ. ບໍ່ ເສຍຫຍ້າໃຫ້ ເສຍຫຍ້າໃຫ້ ຊິປູກເຂົ້າບໍ່? ເສຍແລ້ວລະບໍ່ບັດນີ້? ຍັງຢູ່ ປະມານສອງມື້ແລ້ວ. ໄປກັບໃຜນະ? ໄປກັບແມ່ກັບແມ່ນ້ອງລ້ຽງ. ແຊບບໍ່? ແຊບບໍ່? ແຊບ ແຊບ. ເດັກນ້ອຍນະກໍກິນເຜັດເກັ່ງອີ່ຫຼີເນາະ ນ້ອຍໆໜຶ່ງກະ. ແຕ່ປານະໄປ ເອົາມາແຕ່ໃສໝາກຕ້ອງ? ແມ່ນ້ອງລ້ຽງເອົາມາແຕ່ບ້ານນະ. ໂອ້ ລາວມາແຕ່ບ້ານລາວບໍ່? ໂດຍ ລາວໄປບ້ານນີ້ ນ້ອຍໆເນາະ. ໂດຍ. ໂອ້ ຕີກັນ ໂອ້. ມັນບໍ່ໃຫ້ເຂົາກິນເກືອມັນ. ບັກກະເດຍ ເອົານະ. ຢູ່ທີ່ບໍ່? ໄດ້ຍິນມັນວ່າຄັນແລ້ວເຮືອນຂ້ອຍ ຂ້ອຍບໍ່ໃຫ້ເຂົາຂຶ້ນເລີຍ. ບັກນີ້ບໍ່? ແມ່ນ. ນີ້ບໍ່? ລູກຊາຍສາວແຕວນີ້ບໍ່? ໂດຍ. ໂອ້ ກະທີ່ອີ່ຫຼີເດ້ຫັ້ນນະ. ອັນນີ້ບໍ່ຊື່ໄກ່ນະ? ຊື່ບັກໄກ່. ພໍ່ບັກໄກ່ ພໍ່ບັກໄກ່ ອັນນີ້ບໍ່? ພໍ່ບັກໄກ່ ພໍ່ບັກໄກ່ນະ. ກືນໂລດນະ ໃນມັນກະ. ອຸ້ຍ ຢ້ານ. ຢ້ານຫຍັງ? ຢ້ານຄາຄໍ. ຢ້ານຄາກົ້ນບໍ່? ບໍ່ ຢ້ານຄາຄໍ. ຢ້ານຄາຄໍນະຫຼາຍກວ່າ. ດຽວວ່າຢ້ານຄາກົ້ນ. ແອມບໍ່? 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 ຮະ? ແອມບໍ່? ໂອ້ ນ້ຳລາຍແຕກນຳໄດ໋ເຂົາກະເນາະ. ຊິມລອງເບິ່ງ. ບໍ່ ເຄີຍກິນຢູ່ ຫາກມັນບໍ່ຄຶດຢາກ ຕອນນີ້ຍັງແສບທ້ອງຢູ່. ກິນແຕ່ເຊົ້າໂພດ. ຈັກໂມງນີ້ເຊົ້າ? ໄດ້ 11 ໂມງບໍ່? ໄດ້ແລ້ວ. 11 ໂມງ ເຊົ້າຂ້ອຍໄດ໋ນີ້. ໂອ້ຍ ເຮົາກໍມາກິນເຂົ້າເຊົ້າຄາບແລ້ວ. ໂອ້ ໂອ້ ເກືອເຫ່ຍໄປແລ້ວ. ມັນຊອກຂຶ້ນເນາະ. ໄປກ່ອນ ມີແຕ່ຜູ້ກິນເຜັດໆເນາະ. ອ້າວ ຕັດພາບມາບັດນີ້ມານັ່ງລົມນຳພໍ່ຕູ້ລາວກ່ອນ ພີ່ນ້ອງເອີຍເນາະ. ບໍ່ໄດ້ ໂດຍ ສະບາຍດີເດີຕູ້ເດີ. ກິນເຂົ້າແລ້ວບໍ່? ຍັງ ຍັງຢູ່ເນາະ. ໂດຍ ຖ້າແມ່ຕູ້ມາພຸ້ນແຫຼະ. ເອົາ ລາວທັນໄດ້ມາບໍ່? ໂດຍ ຍັງເສຍຫຍ້າຢູ່. ກຳລັງຊິມາແລ້ວ. ເອົາ ດຽວຖາມທາງພໍ່ຕູ້ເພິ່ນກ່ອນຈັກໜ້ອຍໜຶ່ງເນາະ ພີ່ນ້ອງເອີຍ. ເລື່ອງດິນນ້ອງລຽງທີ່ຊິປຸກເຮືອນເນາະ ແບ່ງໃຫ້ເພິ່ນເຮັດຢູ່ໝ່ອງນັ້ນບໍ່ຕູ້? ໂດຍ ຄັນຊິວ່າແບ່ງໝ່ອງນັ້ນແຫຼະ ເພິ່ນຢາກຢູ່ໝ່ອງນັ້ນເນາະ. ຮອດໄຖຮອດກ້ວຍ ໄຖປະ. ໂອ້ ໄຖບໍ່ໄດ້ກໍກ້ວຍຫັ້ນກະ. ແຕ່ວ່າຄັນຊິປັບລົງໄອ້ພຽງກັບຂອງກອງມີນີ້ ເຮົາວ່າມັນຊິແພງ. ຈັກແລ້ວ ແລ້ວແຕ່ເພິ່ນ ແຕ່ວ່າມີແຕ່ເອົາກົກມັນເລັກອອກ ແລ້ວກໍ ປັບໃຫ້ມັນພຽງເນາະ. ແມ່ນ ມັນກະເອົາມຸມສູງແນວນັ້ນເລີຍນະ ເດັ່ນກວ່າໝູ່ເລີຍເນາະ. ແມ່ນ ມັນກະງາມໄປອີກແບບ ພີ່ນ້ອງເອີຍ. ມີແຕ່ແບ່ງປັນໃຫ້ລູກໃຫ້ຫຼານຢູ່. ໂດຍ ແຕ່ວ່າຄືພໍ່ຕູ້ເວົ້ານຳມັນ ເພິ່ນຜູ້ໃຫຍ່ໃຈດີເບິ່ງແລ້ວ ເພາະວ່າ ໂດຍ ຂໍນຳເພິ່ນນັ້ນ ມີແຕ່ວ່າຢາກຂໍ ໝາຍຄວາມວ່າຊຸດໃດຊຸດໜຶ່ງນະ. ໂດຍ ເຖົ້າແລ້ວຢາກກິນຢາກຢູ່ແດ່ ຢາກຊື້ ໂອ້ ເພາະວ່າຊອກຫາເງິນກໍບໍ່ໄດ້ແຫຼະ. ໂດຍ ຕູ້ແມ່ຕູ້ນີ້ ແຕ່ກໍມີເງິນຄ້າຂາຍລູກ. ໂດຍ ແຕ່ວ່າທາງເພິ່ນຜູ້ໃຫຍ່ໃຈດີເພິ່ນຊິຊ່ວຍຊ່ຳໃດກໍແລ້ວແຕ່. ໂດຍ ຄັນເພິ່ນບໍ່ຊ່ວຍແລ້ວກໍແລ້ວເນາະ. ເພິ່ນບໍ່ຊ່ວຍກໍຄືເພິ່ນວ່າຫັ້ນແຫຼະ. ກະ ເຮືອນກໍເຮືອນເພິ່ນ ຫຼານກໍຫຼານ ແຕ່ວ່າຫຼານກໍເຮືອນໃຜເຮືອນມັນ ລູກເອີຍ. ໂດຍ ເວົ້າແຈ້ງໂລດ. ໂອ້ ໂດຍ ໂດຍ. ແຕ່ວ່າດິນກໍຄືນີ້ແຫຼະ ຄືເຂົາເຕັງທີ່ນີ້ແຫຼະ. ໂດຍ ແຕ່ວ່າລູກກໍລູກຂີ້ນີ້. ໂດຍ ນີ້ຄືເຮືອນຕົວນັ້ນຫັ້ນ. ໂດຍ ເພາະວ່ານີ້ເຮືອນນັ້ນເຮືອນເຂົາ ຂ້ອຍນະໂຍບາຍ ເພາະວ່າເຄີຍນຳກັນ. ໂອ້ ໄປແຕ່ກ່ອນ. ອັນນັ້ນກໍເຮືອນເຂີຍເຈົ້າບໍ່ ຫຼັງນັ້ນ? ໂດຍ ແມ່ນແຫຼະ. ເຄີຍນຳກັນແຫຼະ ມັນເອົານ້ອງ ຂ້ອຍເອົາເອື້ອຍ. ໂອ້ ແຕ່ວ່າຄາດໝາຍປ່ອງນັ້ນຫັ້ນ 10 ລ້ານ ເພິ່ນຂໍນະ. ໂດຍ ແຕ່ພໍ່ເວົ້າວ່າຂໍ 13 ລ້ານໃຊ່ໄປ. ໂດຍ ບໍ່ ເພິ່ນວ່າຈະຂໍນຳແລ້ວ ອາຍເອີຍວ່າ. ໂດຍ ຂໍ 10 ລ້ານ. ໂດຍ ແລ້ວເພິ່ນມອບໃຫ້ມີແຕ່ 3 ລ້ານ. ໂອ້ ຕອນນີ້ກໍຍັງບໍ່ໄດ້ເລີຍ. ຍັງ ຍັງບໍ່ໄດ້. ຕອນ ແຕ່ວ່າ ຍັງບໍ່ໄດ້ ພໍໄດ້ຊື້ເຂົ້າຕົ້ມເຂົ້າໜົມ ຊື້ຢາຊົງຢາສູບເນາະຕູ້ເນາະ. ໂດຍ ໄປວຽກໄປງານບໍ່ໄດ້ແຫຼະເນາະ. ໂດຍ ໂດຍ ລູກເອີຍ ພໍຊ່ຳນັ້ນແຫຼະ ແຕ່ກໍບໍ່ແມ່ນຊິຂາຍໃຫ້ຫຼານ ແຕ່ວ່າ ໂດຍ ຄືບໍ່ມາແລ້ວຫຼານກໍຮັກຢູ່ແພງຢູ່. ໂດຍ ແຕ່ເພິ່ນກໍບໍ່ຢູ່ ເພິ່ນເຮືອນໃຜເຮືອນມັນນະ. ສົມມານາຄຸນຊະເນາະ. ໂດຍ ດິນດອນຕອນຫຍ້າພໍ່ຕູ້ເພິ່ນ ພີ່ນ້ອງ. ແຕ່ກໍບໍ່ແມ່ນຜູ້ດຽວເພິ່ນ. ໂດຍ ແຕ່ຈິງຂ້ອຍກໍຍັງຂໍ ໂດຍ ຜູ້ໃຫຍ່ໃຈດີເພິ່ນ. ໂອ້ ແລ້ວກໍໃຈດີກໍຄືກັນ. ໂດຍ ແລ້ວກໍນ້ອງຂ້ອຍກໍຄືກັນ. ໂອ້ ລູກນີ້ກໍຄືກັນ. ໂດຍ ໃຫ້ເພິ່ນຕອບສະໜອງຄືນນະ. ໂດຍ ເພິ່ນກໍຊິຫວັງວ່າຊິຕອບສະໜອງຄືນຢູ່. ໂດຍ ທາງຜູ້ໃຫຍ່ໃຈດີເພິ່ນຊິຊ່ວຍຊ່ຳໃດ. ໂດຍ ແຕ່ວ່າບໍ່ແມ່ນວ່າຂາຍໃຫ້ລູກໃຫ້ຫຼານ ໜຶ່ງເດີ ຟັງພໍ່ຕູ້ເວົ້າ. ໂດຍ ສອງມາ ຖ້າມັນມີຄາດໝາຍແລ້ວ ໝາຍຄວາມວ່າສົມບູນ. ໂດຍ ອັນລູກຫຼານຕໍ່ໄປ ເຈົ້າກໍມີລູກ ຜູ້ນີ້ກໍມີຫຼານ. ໂດຍ ບັດເຂົາກໍສົນທະນາກັນ ບາງຄົນນະລູກ. ໂດຍ ເຮົາເຜື່ອໄວ້. ໂດຍ ເຮົາກໍພໍ່ຕູ້ແມ່ຕູ້ຄືກັນ ບັດນີ້ໝໍນີ້ຄືກັນ ເຮົາກໍພໍ່ຕູ້ແມ່ຕູ້ຄືກັນ. ໂດຍ ແຕ່ປ່ອງມັນໃຫ້ເຈົ້າເວລາໃດ. ໂດຍ ອັນນີ້ລະສະບາຍ ເຮົາເວົ້າໃສ່ແມ່ມັນ. ໂດຍ ແຕ່ວ່າເຮືອນຫຼັງນີ້ ຫຼືວ່າດິນຕອນນີ້ ໂດຍ ບໍ່ໃຫ້ໃຜມາລົບກວນ. ໂດຍ ເປັນສິດ ຕໍ່ໄປ ເປັນກຳມະສິດຂອງນ້ອງໆເພິ່ນເບິດເລີຍເນາະ. ໂດຍ ໂດຍ ແລ້ວກໍໃຈດີມັນສິດມັນ. ໂດຍ ຖ້າວ່າໃຈດີເອົາລູກເອົາຜົວ ຖ້າຜູ້ຈົບຜູ້ດີກໍຢູ່. ໂດຍ ຄັນໄດ້ຜູ້ຈົບຜູ້ດີກໍເອົາມາຢູ່ນີ້ໄດ້ເນາະ. ໂດຍ ໄດ້. ແຕ່ວ່າຖ້າວ່າໄດ້ກໍບໍ່ແມ່ນສິດຜົວມັນ. ໂດຍ ແມ່ນ ສິດໃຈດີໄດ໋. ໂດຍ ຕ້ອງແຈ້ງໃຫ້ແນວນັ້ນ ຂຶ້ນຢູ່ນຳໃຈດີເບິດເນາະ. ໂດຍ ໂດຍ ຖ້າມື້ໃດເຈົ້າບໍ່ຖືກຕ້ອງກັບໃຈດີ ມີແຕ່ວ່າເຈົ້າລົງລ້າໆ. ໂດຍ ແນວນັ້ນແຫຼະ ພໍ່ຕູ້ຊິເຮັດຕໍ່ໄປນີ້. ໂອ້ ໂດຍ ໂດຍ ທັງ ຄືນ້ອງລ້ຽງຄືກັນເນາະ. ນ້ອງລ້ຽງຄືກັນ. ກອງມີກໍຄືກັນບໍ່? ຄືກັນໝົດແຫຼະ. ຄືກັນເບິດເລີຍເນາະ. ໂດຍ ໂດຍ ແມ່ນ ແຕ່ລະຄົນ ແມ່ນຄືແຕ່ງຈິງເດ້ບັດນີ້. ແຕ່ງຈິງກໍຄືກັນ. ຄືກັນເນາະ. ເພາະວ່າລູກເຂີຍຄືກັນ ແຕ່ງຈິງນີ້. ຊຸມື້ນີ້ພວກອັນຜູ້ໃຫຍ່ໃຈດີເພິ່ນຊ່ວຍແຕ່ງຈິງ. ແມ່ນ ແມ່ນ ແມ່ນ. ບໍ່ແມ່ນວ່າຊ່ວຍພໍ່ຊ່ວຍແມ່. ແມ່ນ ຊ່ວຍແຕ່ງຈິງໄງ ເພິ່ນຊ່ວຍແຕ່ງຈິງນະ. ໂດຍ ໂດຍ. ຖ້າວ່າບໍ່ຖືກບໍ່ຕ້ອງ ພໍ່ມັນບໍ່ມີສິດ. ແມ່ນ. ແມ່ມັນກໍບໍ່ມີສິດ. ໂດຍ ຖ້າຜູ້ໃດຮັກແພງລູກ ຢູ່ນຳລູກ ໂດຍ ມັນຜູ້ນັ້ນມີສິດຢູ່ນຳລູກ. ໂດຍ ຄືກຳມະສິດນີ້ ແມ່ນຢູ່ເຮືອນອັນນັ້ນກໍ ແຕ່ວ່າພໍ່ແມ່ຢູ່ນຳໄດ້ ແຕ່ວ່າຊື່ເປັນຊື່ແຕ່ງຈິງນະ. ໂດຍ ໂດຍ ແນວນັ້ນແຫຼະ ແນວນັ້ນແຫຼະລູກເອີຍ. ມັນຕ້ອງມີຊື່ຜູ້ໃດຜູ້ໜຶ່ງທີ່ຊຸເຮົາເຮັດມາແຕ່ລະເທື່ອ ແຕ່ລະໝ່ອງລະບ່ອນ ກໍມັນມີຊື່ຜູ້ໜຶ່ງໂລດທີ່ເປັນ ໂດຍ ໂດຍ ກຳມະສິດເນາະ ແມ່ນ ຄອບຄອງ. ໂດຍ ຄືນີ້ກະ ຄືນ້ອງລ້ຽງນີ້ກະເປັນຊື່ນ້ອງລ້ຽງ. ແມ່ນ. ແຕ່ວ່າພໍ່ແມ່ກໍຢູ່ໄດ້. ຢູ່ໄດ້. ແຕ່ ບໍ່ມີສິດ. ແຕ່ບໍ່ມີສິດ. ເມື່ອມັນຖືກຕ້ອງກັນ ຢ່າກັນພໍ່ກັບແມ່ ແມ່ກໍບໍ່ມີສິດ ພໍ່ກໍບໍ່ມີສິດ. ໂດຍ. ຖ້າວ່າພໍ່ຢູ່ນຳລູກກໍ ໂດຍ ກໍຢູ່ໄດ້. ໂດຍ. ແນວນັ້ນນະ. ໂດຍ. ແຕ່ວ່າມີຜູ້ກຳມະສິດ. ໂດຍ ມັນນາງລ້ຽງ. ຄັນວ່າລູກບໍ່ໃຫ້ຢູ່ກໍແມ່ນບໍ່ໄດ້ຢູ່ເນາະ. ບໍ່ໄດ້ຢູ່ຫັ້ນແຫຼະ. ສົມມຸດວ່າລູກເຕົ້າເອົາຜົວມາແຫຼະ ບໍ່ຢາກໃຫ້ພໍ່ແມ່ຢູ່ກໍບໍ່ໄດ້ຢູ່ເນາະ. ໂດຍ ແມ່ນລະ. ຄັນເຮົາເຮັດແນວນັ້ນລະມັນສົມບູນລູກ. ໂດຍ. ແຕ່ຖ້າເຮົາບໍ່ເຜີຍແຜ່ເຂົາ ບັດເຂົາຢ່າກັນ ລ້ຽງ ລ້ຽງ ເພິ່ນເອີ້ນນັ້ນ ໄປແມ່. ຖ້າບໍ່ເຮັດແນວນັ້ນນະ ແມ່ນວ່າຜົວກໍຢາກຄິດ. ໂດຍ. ແມ່ກໍຢາກຄິດ. ໂດຍ ແຕ່ມີແຕ່ວ່າວຽນໄວ້ໃຫ້ມັນສະບາຍລະ. ໂດຍ ໃຫ້ຄິດລູກ ເພາະວ່າພວກຜູ້ໃຫຍ່ໃຈດີກໍຊ່ວຍລູກ ບໍ່ແມ່ນຊ່ວຍພໍ່ແມ່. ໂດຍ ແມ່ນ. ມັນເປັນແນວນັ້ນເລີຍ. ເພິ່ນ ທີ່ເພິ່ນຊ່ອຍມານີ້ ເພິ່ນສະໜັບສະໜູນເດັກນ້ອຍແຫຼະ. ໂດຍ ໂດຍ ແມ່ນ. ເພິ່ນສະໜັບສະໜູນເດັກນ້ອຍເນາະ. ບັດຂັ້ນຕໍ່ໄປບໍ່ເຂົ້າໃຈວ່າ ໂອ້ຍ ຂ້ອຍໄດ້ຊູຄືເຈົ້າແຫຼະ ຂ້ອຍໄດ້ຢູ່ນຳເຈົ້າແລ້ວ ຂ້ອຍກໍມີສິດຄືກັນ ເຮືອນບໍ່ມີ. ບໍ່ມີແຫຼະ. ບໍ່ມີ. ເພາະວ່າເຮືອນຫຼັງນີ້ມັນຕັ້ງກ່ອນທີ່ຊິມາຢູ່ເດ້. ໂດຍ ໂດຍ. ຄັນເຮືອນເຈົ້າສ້າງເອງນີ້ ສອງຜົວເມຍເຈົ້າ. ແມ່ນ ແມ່ນ. ສິດເຈົ້າ. ແມ່ນ. ລູກກໍຢູ່ນຳເຈົ້າ ອັນນີ້ ໂດຍ ເຈົ້າຢູ່ນຳລູກ. ກໍຄືເຮືອນເຈົ້ານີ້ສ້າງກັບເມຍນີ້ເນາະ. ໂດຍ ສ້າງກັບເມຍ. ສິດນຳກັນເນາະ. ສິດນຳກັນກັບເມຍ. ອັນນັ້ນແຫຼະລູກ. ໂດຍ. ນັ້ນແຫຼະ ພໍ່ຕູ້ຈຶ່ງວ່າ ຂໍນຳລູກນຳຫຼານ ຂໍນຳຜູ້ໃຫຍ່ໃຈດີ ເພິ່ນເຮັດດີແນວໃດ. ໂດຍ. ກໍໃຫ້ສົມບູນເລີຍ. ໂດຍ. ຂອງໃຜຂອງມັນ ບໍ່ມີໃຫ້ໃຜມາໂກະມາກວນອີກ. ໂດຍ. ສົມມຸດວ່າເຮືອນໃຈດີກໍເຮືອນໃຈດີ ເຮືອນລ້ຽງກໍເຮືອນລ້ຽງ. ໂດຍ. ເຮືອນອັນນີ້ກໍເຮືອນມັນ. ສ່ຳແບ່ງປັນໃຫ້ລູກໃຫ້ຫຼານເນາະ. ໂດຍ ແບ່ງປັນອັນນີ້ ແບ່ງປັນໃຫ້ເພິ່ນ. ໂດຍ. ອັນນີ້ເດ້ ເຂົາຖາມເບິ່ງແລ້ວ ພວກແດນສະຫວັນ ເຂົາມາຖາມດິນ. ໂດຍ. ດິນເຈົ້າບໍ່ ອັນກວ້າງໆນີ້? ບໍ່ ອັນນັ້ນຂ້ອຍໃຫ້ເຂົາແລ້ວ ປັນໃຫ້ເຂົາແລ້ວ. ຍັງແຕ່ຂອບເຂດນີ້ແຫຼະ. ອັນນີ້ບໍ່? ໂດຍ ເຮືອນອັນເຄີຍນຳກັນນັ້ນ ກໍຍັງດິນເຮົາ. ໂອ້ ເພາະວ່າຍັງບໍ່ທັນໄດ້ສົມບູນ. ໂອ້ ເປັນດິນເຈົ້າບໍ່? ໂດຍ ແຕ່ເຮືອນນັ້ນເຮືອນເພິ່ນ. ແຕ່ສົມມຸດວ່າເຈົ້າຊິຂາຍ ກໍເພິ່ນກໍຕ້ອງໄດ້ມ້າງເຮືອນນີ້ເນາະ. ກໍທຳມະດາແລ້ວ ເຂົາສັນຍາກັນແລ້ວ. ໂດຍ. ຖ້າເພິ່ນໃຫ້ຄົບແລ້ວ ບໍ່ມີການຍາດກັນເລີຍ. ໂດຍ. ມອບໃຫ້ເພິ່ນເລີຍ. ອໍ ແຕ່ວ່າຕົກລົງກັນກັບເພິ່ນນະ ເພິ່ນຂໍນຳເຈົ້າ 10 ລ້ານ. ບໍ່ ແມ່ນ ຂ້ອຍຢາກໄດ້ 13 ແຕ່ເພິ່ນຂໍແລ້ວຂ້ອຍຫຼຸດ 3 ລ້ານ ແລ້ວຂ້ອຍປະ. ໂດຍ. ແຕ່ວ່າຕອນນີ້ເພິ່ນຖອກແຕ່ 3 ລ້ານ. 3 ລ້ານ. ຄັນເພິ່ນມາຖອກເບິດກໍເປັນສິດຂອງເພິ່ນບັດນີ້. ສິດຂອງເພິ່ນ. ໂອ້ ໂດຍ. ມີບົດບັນທຶກລາຍເຊັນ ທາງນາຍບ້ານ ທາງ ໂດຍ ທາງເຖົ້າແກ່. ໂອ້ ໂດຍ ໂດຍ. ເອົາຄືນບໍ່ໄດ້. ແຕ່ວ່າດຽວນີ້ຫັ້ນຍັງ ມັນຍັງຄ້າງຢູ່ 7 ລ້ານ ບໍ່ຫຼາຍດອກ. 7 ລ້ານເນາະ. ໂດຍ. ກະປະມານໝື່ນກວ່າບາດເນາະ. ແມ່ນ. ປະມານໝື່ນໜ້ອຍໆ ພີ່ນ້ອງ. ເພິ່ນມອບແລ້ວ 3 ລ້ານ. ໂດຍ. ເພິ່ນມອບແລ້ວ ຍັງແຕ່ 7 ລ້ານ. ໂດຍ. ເພິ່ນວ່າຊິຊອກຫາກ່ອນເດີອ້າຍເອີຍ. ກໍປະໄວ້ຫັ້ນ. ໂດຍ ອ້າຍນ້ອງກັນ. ຄົນບ້ານດຽວກັນນີ້ບໍ່? ບໍ່ແລ້ວ ມັນພຸ້ນ ແຕ່ຄຳສະອີພຸ້ນ. ໂອ້ ແຕ່ເພິ່ນມາປຸກເຮືອນໄວ້ຢູ່ນີ້. ໂດຍ. ຄືບໍ່ມີຄົນມາຢູ່ເນາະ? ເອົ້າ ເພິ່ນຕາຍ ເພິ່ນເສຍແລ້ວ. ໂອ້ ແລ້ວໃຜເປັນຜູ້ຢູ່? ຍັງເມຍເພິ່ນນີ້. ເມຍເພິ່ນເນາະ. ໂດຍ. ໂອ້ ຍັງເມຍເພິ່ນນັ້ນແຫຼະ. ໂດຍ ໂດຍ. ເອົາ ກະທາງພໍ່ຕູ້ເພິ່ນວ່າໃຫ້ທາງນັ້ນເນາະ. ໂດຍ. ບໍ່ ສະໝັກຫຼານ ຂ້ອຍຖາມແລ້ວ. ຖາມທາງຫຼານເນາະ. ໂດຍ. ທີແລກວ່ານ້ອງລ້ຽງວ່າຊິປຸກຢູ່ນີ້ບໍ່? ຄັນວ່າຊິປຸກຢູ່ນີ້ກໍດີ. ຢູ່ນີ້ກໍໄດ້ເນາະ. ໂດຍ. ແຕ່ວ່າໃນໃຈເຮົານະພຸ້ນແຫຼະ ເພາະວ່າມັນຕິດທາງເດ້. ແມ່ນ. ອະນາຄົດເນາະ. ແຕ່ວ່າໂຕນີ້ຫັ້ນ ຂ້ອຍຢາກເວົ້າແນວນີ້ ແຕ່ວ່າໃຫ້ອັນໄຖໃຫ້ມັນພຽງໜ້າດິນໂຕນີ້ບໍ່ໄຖ. ໂດຍ. ມີແຕ່ວ່າໃຫ້ມັນ ປັບໃຫ້ພຽງເນາະ. ໂດຍ ແມ່ນ. ໂອ້ ຄັນປັບພຽງນີ້ບໍ່ມີໝ່ອງໄວ້ດິນນີ້. ແມ່ນໆ. ແມ່ນ. ບໍ່ມີໝ່ອງໄວ້ຕູ້ເອີຍ. ແຕ່ໃນການປັບຄືກັນ ຍູ້ໄປລົງໃສ່ທາງນັ້ນ. ໂດຍ. ຍູ້ໄປພຸ້ນເລີຍ. ແມ່ນ ປັບໃຫ້ມັນພຽງຫັ້ນແຫຼະ. ພຽງຂຶ້ນອັນນີ້ແຫຼະ. ແລ້ວກໍຍູ້ໄປພຸ້ນ. ໂດຍ. ເອົາ ກະລໍເບິ່ງງົບເບິ່ງຫຍັງກ່ອນພີ່ນ້ອງເອີຍເນາະ. ໂດຍ ໂດຍ. ຕອນນີ້ກະທາງນ້ອງລ້ຽງກະມີຂ່າວດີເຂົ້າມາເລື້ອຍໆແລ້ວເນາະພີ່ນ້ອງເອີຍ. ໂດຍ ເປັນດີແລ້ວລູກເອີຍ. ໂດຍ. ໄປທາງໃດລະນ້ອງລ້ຽງ? ຈັກເພິ່ນໄປໃສ. ຮະ? ກິນສົ້ມບໍ່? ໄປແລ້ວແມ່. ກິນສົ້ມຕ້ອງ. ໂອ້ ເຮົາແສບທ້ອງຢູ່ເຮົາ. ກິນບໍ່ໄດ້. ໄປໃສບໍ່ໄດ້ເຈົ້າກະເນາະ ຢູ່ແຕ່ນີ້ແຫຼະເນາະ. ໄປກະຍັງໄດ້ຢູ່ ເຮັດກະຍັງໄດ້ ເສຍຫຍ້າເສຍຫຍ້າຍັງໄດ້ ແຕ່ວ່າລູກບໍ່ໃຫ້ເຮັດ. ລູກບໍ່ໃຫ້ເຮັດເນາະ. ໂດຍ. ນີ້ແຫຼະຜູ້ລ້ຽງ. ໂອ້ ຊິເອົາຜູ້ນີ້ບໍ່ຢູ່ລ້ຽງນະ? ແມ່ນ. ແຕ່ວ່າລູກຊາຍນີ້ເດີ. ໂດຍ. ໂອ້ຍ ຟັງພໍ່ເວົ້ານີ້. ໂດຍ. ແຕ່ບໍ່ແມ່ນເພິ່ນບໍ່ຮັກບໍ່ແພງ. ໂດຍ. ເພິ່ນກໍຮັກຢູ່ ເພິ່ນກໍແພງຢູ່. ໂດຍ. ຖ້າວ່າເຂົາໄດ້ລູກ ເຂົາໄດ້ຫຼານ ເຂົາກໍຮັກລູກເຂົາກໍ. ໂດຍ. ມັນບໍ່ໄວ. ໂດຍ. ຕາມສັງເກດຊຸມື້ນີ້. ໂດຍ. ເງິນ 50 ພັນນີ້ຊື້ອາຫານບໍ່ພໍກິນ. ແມ່ນ. ກໍຊິແບ່ງໃຫ້ພໍ່ຕູ້ກໍແບ່ງບໍ່ໄດ້. ໂດຍ. ແຕ່ບໍ່ແມ່ນເພິ່ນບໍ່ຮັກບໍ່ແພງ. ໂດຍ. ໂດຍ. ເພິ່ນກໍຮັກລູກເພິ່ນ ລ້ຽງລູກເພິ່ນ ລ້ຽງເມຍເພິ່ນ. ໂດຍ. ກໍພໍ່ຕູ້ກໍດີໃຈຢູ່. ໂດຍ. ໃຫ້ລ້ຽງກຸ້ມແລ້ວ ໃຫ້ຖືກຕ້ອງ. ໂດຍ. ເຂົາແລ້ວ. ແນວນັ້ນແຫຼະລູກ ວ່າພໍ່ຕູ້ຄິດໃນໃຈ. ໂດຍ. ເອົາ ອັນນີ້ກໍຊ່ຳພໍ່ຕູ້ເປັນນາຍ ຈົງພະເອກແລ້ວ. ໂດຍ. ລູກຫຼານໄດ້ເຮືອນໄດ້ຊານ. ແມ່ນ. ສະບາຍໃຈແລ້ວເນາະຕູ້ເນາະ. ໂດຍ ໂລ່ງເລີຍເນາະ. ສະບາຍໃຈ. ໂດຍ ໂດຍ. ແມ່ນແຫຼະ. ລູກເຕົ້າແຕ່ລະຄົນ ມີເຮືອນມີຊານຢູ່ເນາະ. ໂດຍ. ຫຼັງໃໝ່ໆ ຖືວ່າຄຸ້ມດຽວກັນ ຍາດຕິພີ່ນ້ອງເບິດເລີຍນີ້ເນາະ. ອັນນີ້ກໍນ້ອງສາວນີ້. ເອົ້າ. ເພື່ອນເຂົາ ອັນຫຼານ. ໂດຍ. ກໍແມ່ມັນກໍນ້ອງສາວເຮົານີ້. ໂອ້ ໂດຍ ໂດຍ. ກໍມີແຕ່ຄຸ້ມມັນ ຄຸ້ມນີ້ແຫຼະ ມັນມີແຕ່ວ່າເຮືອນດຽວນະ. ໂດຍ. ກະຂະຫຍາຍອອກໄປເລື້ອຍໆນະເນາະ. ໂດຍ ໂດຍ. ນີ້ແຫຼະນີ້ ຈາກແຕ່ກີ້ທີ່ທາງທີມງານທ່ານໄດ້ເຂົ້າມາກໍມີຢູ່ຫຼັງນີ້ເນາະ. ໂດຍ. ເຮືອນເຈົ້ານີ້. ໂດຍ. ມີຢູ່ສາມຫຼັງບໍ່ ຫຼືສີ່ຫຼັງ? ສາມຫຼັງ ເນາະ. ໂດຍ. ແລ້ວນີ້ມີຈັກຫຼັງບັດນີ້? ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກ ເຈັດ ນ້ອງລ້ຽງ. ມັນກໍເປັນບ້ານໜຶ່ງແລ້ວເດ້. ໂດຍ. ກໍຂະຫຍາຍອອກໄປເລື້ອຍໆແລ້ວບັດນີ້. ບັດນີ້ໃຫຍ່ພວກລູກພວກຫຼານ. ໂດຍ. ລູກຫຼານໃຫຍ່ອີກບັດນີ້. ໃຫຍ່ອີກ. ເອົ້າ. ແບ່ງດິນໃຫ້ລູກຫຼານອີກເຈົ້າບັດນີ້. ພຸ້ນ ອອກໄປພຸ້ນອີກ. ເອົາ ແລ້ວລົງໄປນີ້ກໍດິນຂອງພໍ່ໝົດ. ໂດຍ. ພຸ້ນ ຂຶ້ນຮອດພູ. ໂອ້ ໂດຍ ໂດຍ. ແຕ່ວ່າເນື່ອງມາຈາກໃສຈັ່ງທຸກຈັ່ງຍາກ? ໂດຍ. ເພາະວ່າເຮົາຫັ້ນທຸລະກິດບໍ່ແພງ. ໂດຍ. ແລ້ວບໍ່ໄຫວ ຄືເຮົາ ເຮົາດິນດອນຕອນຫຍ້າມີຢູ່ເນາະຕູ້ເນາະ ແຕ່ເຫື່ອແຮງເຮົາຊິເຮັດບໍ່ມີເນາະ. ໂດຍ ແມ່ນແຫຼະ ລູກເອີຍ. ທາງພໍ່ຕູ້ລາວກໍບໍ່ໄດ້ຕົວະບໍ່ໄດ້ອຳເດ້ພີ່ນ້ອງເອີຍ. ດິນດອນຕອນຫຍ້າລາວນີ້ມີເນາະ ແຕ່ວ່າລາວບໍ່ມີເຫື່ອແຮງທີ່ຊິເຮັດພີ່ນ້ອງ. ໂດຍ ໂດຍ ແມ່ນແຫຼະ. ສົມມຸດມີຄົນຢາກຊື້ນີ້ຂາຍບໍ່ຕູ້ ດິນຕິດທາງນີ້? ບໍ່ໄດ້ຂາຍເລີຍ. ບໍ່. ລູກຫຼານຍັງ ບໍ່ຂາຍບໍ່? ບໍ່ຂາຍ ເຫັນບໍ່ ຄືຂ້ອຍເວົ້າ. ໂດຍ. ມີແຕ່ຄັນລູກຫຼານຢາກຢູ່ກໍມີແຕ່ຂໍນຳ. ໂດຍ. ເທົ່ານັ້ນແຫຼະ. ຢ່າວ່າສົມມຸດວ່າມີຄົນຢາກຊື້ ຢ່າວ່າຢາກຂາຍນະ ແບບຄືທາງທີມງານຢູ່ເຮົາມີເງິນມີຫຍັງມາຂໍຊື້ນຳນີ້ໄດ້ບໍ່? ກໍບາງບ່ອນ ຂໍແວ່ງດິນຕິດທາງຕິດຫຍັງແຖວນີ້ນະ ໄດ້ບໍ່? ບາງເທື່ອກໍຊິໄດ້ ຄັນວ່າ ໂດຍ ເບິ່ງກວ້າງໆ ແລ້ວຊິປັນໃຫ້ໄດ້ຢູ່. ໂດຍ. ພຸ້ນ ຮອດພຸ້ນ ພຸ້ນ ພຸ້ນບໍ່? ຍາວໄປພຸ້ນບໍ່? ຍາວໄປພຸ້ນ. ໂອ້ຍ ໝາກໍຢາກອອກກ້ອງນຳເນາະ. ເບື້ອງນັ້ນກໍປັນໃຫ້ ໂດຍ ກອງບັນຊາການ. ໂອ້ ຕຳຫຼວດຢູ່ແດນສະຫວັນນະ. ໂອ້ ຈັກລ້ານເຈົ້າຂາຍເດີ ໜຶ່ງກວ້າງ? ເອົາ ກະປອງນັ້ນມັນຊິມີຫຍັງລູກເອີຍ 15 ລ້ານ. 15 ລ້ານກີບນີ້. ໂດຍ. ປາໂທ້ ກະປອງນັ້ນນະ ກວ້າງໆນະ. ກວ້າງອີ່ຫຼີ ກວ້າງອີ່ຫຼີເນາະ. ຄັນຄຸມື້ນີ້ມີລະ ໂອ້ຍ ມື້ນີ້ບໍ່ເວົ້າແລ້ວ ລະດັບຕື້ພຸ້ນແຫຼະເນາະຕູ້ເນາະ. ຕື້ປາຍພຸ້ນບໍ່ຈັກ. ໂດຍ. ເຂົາກໍສາມາດຊິໃຫ້ດອກລູກ. ໂດຍ ແມ່ນ. ແຕ່ເປັນຫຍັງພໍ່ຈຶ່ງປັນໃຫ້ເຂົາ? ໂດຍ. ເຂົາຢາກກິນກໍບໍ່ມີ. ໂດຍ. ເຮັດແລ້ວບໍ່ໄຫວອີກບັດນີ້. ໂດຍ. ຄືແຕ່ເກົ່າເຮັດໜ້ອຍດຽວກໍໄດ້ກິນ. ໂດຍ. ລູກຫຼານບັດຫຼາຍບັດນີ້ເນາະ. ລູກຫຼານບັດຫຼາຍ ຈັກຊິເອົາຫຍັງລ້ຽງ. ໂດຍ. ຈຳເປັນປ່ອຍໃຫ້ເພິ່ນນີ້. ໂດຍ. ເອົາເງິນເພິ່ນແລ້ວກໍໄປຊື້ເຂົ້າກິນ. ໂດຍ. ເທົ່ານັ້ນແຫຼະ ໝົດເທົ່ານັ້ນແຫຼະ. ໂດຍ. ແລ້ວກໍເອົາໃຫ້ລູກໃຫ້ເມຍ ພໍ່ລ້ຽງນີ້ກໍສາມເມຍແລ້ວ. ໂອ້. ໝົດເງິນ ໂດຍ ພວກນີ້ ແຕ່ງເມຍໃຫ້ລູກເນາະ. ໂດຍ. ຍັງລູກຊາຍ ຍັງລູກຊາຍຫຼ້າແລ້ວບັດນີ້ເນາະ. ໂດຍ ຍັງລູກຊາຍຫຼ້າແລ້ວ ອັນນີ້ກໍຍັງຊິແຕ່ງອີກ. ໂດຍ. ຄ່າດອງນີ້ກໍ 20 ລ້ານ. ໃຜ? ອັນເມຍດີນີ້. ໂອ້ ແມ່ນເດ້ເນາະ. ເອົາໃໝ່ນີ້ເດ້. ໂດຍ. ແມ່ນໆໆ ງົວຕົວໜຶ່ງອີກ. ໂດຍ. ເອົາ ງົວຕົວໜຶ່ງ ໄກ່ອີກ ໄກ່ອີກ ໝູອີກ. ໂດຍ. ອັນຜັດກັນວ່າແຕ່ງເດືອນໃດປີໃດບັດນີ້? ບໍ່ ຕົວນີ້ອັນດຽວນີ້ຕາມເພິ່ນໄປຫັ້ນນະ. ໂດຍ. ບໍ່ໄດ້ໄປ ແຕ່ເຂົາແຈ້ງມາ. ໂດຍ. ເພາະວ່າຊິເອົາເວລາໃດກໍໄດ້. ໂດຍ. ແຕ່ວ່າເຮົານີ້ເຮັດຄືກັນໝົດ ໃຫ້ຫາໄດ້ມີພຸ້ນແຫຼະເນາະ. ໂດຍ. ພຸ້ນແຫຼະ ມີມາຫາໄດ້ພຸ້ນແຫຼະ. ຂາຍມັນພຸ້ນແຫຼະ. ໂດຍ. ພະຍາຍາມແຕ່ງຮີດເຂົາລູກ. ໂດຍ. ນັ້ນແຫຼະ. ຄັນເຮົາບໍ່ມີຮີດບໍ່ມີຄອງກະຄືຢ້ານທາງຕາບໍ່ເຫັນເນາະ. ໂອ້ຍ ໂດຍ ໂດຍ ແມ່ນ. ຕົວນັ້ນແຫຼະຢ້ານລືມ. ໂດຍ. ຕົວນັ້ນແຫຼະ ແຕ່ວ່າຮີດໝູ່ກໍຄືກັນຮີດເຮົາ. ໂດຍ. ເຮົາຂັດຂວາງຮີດນະມັນບໍ່ໄດ້ລູກ. ໂດຍ. ແຕ່ງໃຫ້ມັນແລ້ວ. ເປັນສີ່ເມຍແລ້ວໝໍນີ້. ສີ່ເມຍແລ້ວ. ໂດຍ. ເມຍທີສີ່ບໍ່ນີ້? ທີສີ່ແລ້ວ. ເມຍຜູ້ໜຶ່ງກໍຫວຽດ ເມຍທີສອງກໍຢູ່ບ້ານນີ້ ບ້ານ ໂດຍ. ນີ້ ບັດເມຍທີສາມພຸ້ນຢູ່ບ້ານແປ. ໂອ້ ກໍສີ່ເມຍ. ໄດ້ແນວໃຜເດ້ເນາະ. ຕູ້ ພໍ່ຕູ້ເດ້? ຮະ? ພໍ່ຕູ້ເດ້? ຫາກະສອງເມຍ. ສອງເມຍເນາະ. ໂດຍ. ຍັງສູ້ລູກບໍ່ໄດ້ເນາະ. ບໍ່ໄດ້ ບໍ່ໄດ້ແລ້ວ ບໍ່ໄຫວແລ້ວລູກ. ແລ້ວຍັງບໍ່ຮອດສາຍໜິ່ງສາຍແນນເດ້ເນາະ. ໂດຍ ໂດຍ. ຖືວ່າແນວໃດກໍໄດ້ນະ. ບາງເທື່ອກໍຜູ້ນີ້ແຫຼະເປັນເມຍອີ່ຫຼີ. ໂດຍ. ເຮົາເວົ້າບໍ່ໄດ້ລູກ. ໂດຍ ແມ່ນ. ບາງເທື່ອສາຍແນນເພິ່ນຮອດແລ້ວກໍມີເນາະ. ໂດຍ ໂດຍ ແມ່ນແຫຼະ. ບໍ່ແນ່ບໍ່ນອນພີ່ນ້ອງເອີຍ. ໂດຍ. ບາງເທື່ອເຖົ້າແລ້ວກໍປະກັນກໍຍັງມີເດ້ ບໍ່ແມ່ນສາຍແນນ. ໂອ້ຍ ມີ ມີ. ເຫັນບໍ່ ຄືອັນຜູ້ທ່ຽວໄປຂີ່ລົດຖີບ. ໂອ້ ຂີ່ລົດຖີບແມ່ນບໍ່? ກໍເຖົ້າແລ້ວ. ປະແລ້ວບໍ່? ປະກັນແລ້ວ. ແຕ່ວ່າຄິດຮອດ ກໍສ່ຳກັນກັບເຈົ້ານີ້ຈັກເນາະຕູ້ເນາະ. ໂດຍ ແມ່ນລະ. ຄິດຮອດກໍທ່ຽວໄປເລື້ອຍໆຢູ່. ແຕ່ເມຍບໍ່ມາ? ບໍ່ມາ. ເມຍໃຫ້ໄປຢູ່ພຸ້ນ ມັນບໍ່ຢາກໄປຢູ່ບັດນີ້. ໂດຍ. ບັດມັນດຶງເມຍໄປຢູ່ເມືອເຮືອນຄືນ ເມຍບໍ່ເມືອ. ເມຍບໍ່ເມືອ. ໂດຍ. ຈຳເປັນຕ້ອງໄດ້ທ່ຽວຫາກັນ. ທ່ຽວຫາກັນ ມັນຮອດຍາມມັນແນວນັ້ນ. ໂດຍ. ຄືໄດ້ເວົ້າມາແລ້ວລູກ. ໂດຍ. ໃຜຢາກທ່ຽວ. ໂດຍ. ແຕ່ມັນຮອດຍາມມັນແລ້ວ. ຈຳເປັນ. ໂດຍ. ເມືອແລ້ວບໍ່ຕູ້? ເມືອແລ້ວ ມັນຮ້ອນແລ້ວ ອີກຢ່າງກໍເມືອ ອອກເມືອແລ້ວ ເຮົາເມືອຫາ ເມືອກິນເຂົ້າແລ້ວ 12 ໂມງ. ໂດຍ. ເມືອຫາສາກໄຟໂທລະສັບກ່ອນ. ເອົາ ໂອເຄ ສະເດີຕູ້ເດີ. ໂດຍ ໂດຍ ສະບາຍດີ. ອັນມາຖາມເລື່ອງດິນດອນຕອນຫຍ້າຂອງນ້ອງລຽງເພິ່ນ ຈາກປາກພໍ່ຕູ້ເພິ່ນເນາະ. ໂດຍ ໂດຍ. ວ່າຫຼານມັກໝ່ອງໃດໃຫ້ຫຼານເລືອກເລີຍເນາະ. ໂດຍ ໂດຍ ແມ່ນລະ. ອັນນີ້ກໍລູກຄິງ. ໂດຍ. ນາງລຽງກໍຄືກັນ. ໂດຍ. ແຕ່ວ່າພໍ່ຕູ້ນີ້ມັນເຖົ້າໄປເຖົ້າໄປ. ໂດຍ. ພໍ່ຕູ້ເວົ້າແນວນັ້ນ. ໂດຍ. ກໍບໍ່ແມ່ນວ່າຊິຄ້າຂາຍລູກເອີຍ. ໂດຍ. ນະຄອນຜູ້ໃຫຍ່ໃຈດີເພິ່ນ. ໂດຍ. ຍັງບຸນຢາກກິນແດ່. ໂດຍ. ລໍ ລໍຖ້າແຕ່ລູກຫຼານມັນກໍບໍ່ໄຫວຄືກັນ. ຢາກໄດ້ນຳເທົ່າໃດນີ້ຕຸ? ຢາກໄດ້ນຳເທົ່າໃດ? ເອົ້າ ຄັນວ່າຢາກໄດ້ກໍພຸ້ນແຫຼະ ຫຼັງລະ 10 ລ້ານພຸ້ນແຫຼະ. ຫຼັງລະ 10 ລ້ານ. ໂອ້ ມາແຕ່ເສຍຫຍ້າບໍ່ຕຸ? ໂດຍ. ເອີຍ ສະບາຍດີເດີ. ໂອ້ຍເນາະ ຈະແມ່ນລາວດຸລາວໝັ່ນພີ່ນ້ອງນະ. ມາກໍຢາກອອກກ້ອງນຳເນາະ. ມາແຕ່ສວນຄືກັນ. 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 ແຕ່ວ່າລູກຫຼານໃຫ້ສ່ຳໃດກໍເອົາເນາະ. ກໍແຕ່ວ່າເພິ່ນເວົ້າເຊົ້ານີ້ນະ ເພິ່ນໄປຖາມມັນ. ໂດຍ. ເວົ້າ ມັນໄປຖາມເພິ່ນວ່າ. ໂດຍ. ແມ່ນຢູ່ປະຕູເອີຍ ບາງເທື່ອກໍໄດ້. ໂດຍ. ເພິ່ນຊິຊ່ວຍ ບາງເທື່ອກໍຊິລະ 5 ລ້ານກໍຊິເອົາບໍ່ 5 ລ້ານກໍຊິເອົາ ເອົາກໍຍັງເວົ້າບໍ່ໄດ້ ແລ້ວແຕ່ເພິ່ນນັ້ນແຫຼະ. ກໍຈຳເປັນແລ້ວເນາະ. ຈຳເປັນ ຄັນວ່າຂາຍນີ້ ຖາມຊື່ນີ້ ໂອ້ຍ ຄັນວ່າປະມານວ່າບໍ່ຫຼາຍກໍບໍ່ຮອດ 100 ກໍໄດ້ແລ້ວ 50 60. ໂດຍ. 70 80 ພຸ້ນແຫຼະ. ແມ່ນ. ຈະບໍ່ແມ່ນຊິຂາຍ. ໂດຍ. ກະ ແຕ່ວ່າເລື່ອງແມ່ກໍເປັນ 19 ຕົ້ນ. ໂອ້ ກໍໄດ້ຄົນລະເກົ້າຕົ້ນຢູ່ເດີ. ອັນນີ້ກໍເຊົ່ານີ້ກໍ ໂດຍ ເຊົ່າປະຕູນີ້ແຫຼະ. ໂອ້ ມີແຕ່ເຊົ່າແກນນີ້ນີ້. ແມ່ນໄດ້ ຄັນໄດ້ເສົານີ້ຄັກໄດ້ຕູ້. ຄັນເສົາປະກົບນີ້ຈະເບິ່ງນີ້ ເນາະ ດຳໂລດ. ເພາະວ່າເສົາ ເວົ້າຈາກໃຈເລີຍເດີພີ່ນ້ອງ ເສົາທີ່ສັ່ງມາ ຄືເຮືອນນ້ອງໃຈດີ ຫຼືວ່າເຮືອນນັ້ນກະ ມັນເປັນໄມ້ໃໝ່ ໂດຍ ແລ້ວກະໄມ້ມັນບໍ່ມາດຕະຖານເນາະ. ແມ່ນ. ໄມ້ມັນບໍ່ຮ້ອຍເນາະ. ແມ່ນ. ໂຕນີ້ຈະເບິ່ງຕໍ່ໄປນີ້ ຄັນແມ່ນທາງຜູ້ໃຫຍ່ໃຈດີເພິ່ນຊ່ວຍ ເນາະ ກົບຄືນນີ້ ໂອ້ຍ ງາມ. ໂດຍ ເສົານີ້ ມີແຕ່ແກນແຫຼະ ພໍຈ້າງເຂົາ ເສົາໜຶ່ງນັ້ນ 120,000. ໂອ້ ເພິ່ນປາດໃຫ້. ໂດຍ. ເສົາໜຶ່ງນັ້ນ 120,000. ໂອ້ ນີ້ເປັນເສົາຂອງເຈົ້າເອງ ໃຊ່ ຄືວ່າມີເສົາຂອງນ້ອງ ພໍ່ນ້ອງລ້ຽງນຳ? ບໍ່ ນີ້ຟັງພໍ່ເວົ້ານີ້. ໂດຍ. ເພາະວ່າເສົານີ້ເສົາຂອງພໍ່. ໂດຍ. ແຕ່ວ່າປັນໃຫ້ລູກແລ້ວ. ໂອ້. ໃຫ້ລູກເຮັດເຮືອນ. ໃຫ້ລູກເຮັດເຮືອນ. ແຕ່ວ່າເຂົາຫັ້ນບໍ່ໄຫວ. ໂດຍ. ຈັກຊິຫາວິທີໃດ. ໂດຍ. ໂອ້ ຄັນວ່າທາງຜູ້ໃຫຍ່ເພິ່ນນັ້ນນີ້ ຄືເສົານີ້ກໍບໍ່ໄດ້ຊື້ແລ້ວເນາະ ເອົາໄປເຮັດເລີຍ. ເອີ ແລ້ວແຕ່ເຂົາ ສອງອ້າຍນ້ອງເຂົາ. ໂອ້. ເພິ່ນວ່າເຮັດໃຫ້ອ້າຍນ້ອງມັນກ່ອນ ແລ້ວກໍເຂົາປຶກສາກັນ. ໂດຍ. ບາງເທື່ອກໍໄດ້ຊື້ ບາງເທື່ອກໍໄດ້ແທນ. ອໍ ມີແຕ່ວ່າ ຄັນສົມມຸດວ່າເຮືອນນ້ອງລ້ຽງເຮັດກ່ອນນີ້ກະ ເອົາເຈົ້າແບ່ງສອງຄົນນີ້ບໍ່? ໂດຍ. ແລ້ວກະມີແຕ່ວ່າໃຫ້ທາງນີ້ຢືມທາງນັ້ນກ່ອນ ແລ້ວກະ ແມ່ນໆ ຫາໃຊ້ຫາແທນ ບໍ່ແມ່ນຫຍັງ ເສົານີ້ມັນເສົາຮ້ອຍ. ໂດຍ. ເອົາໃນນີ້ມັນຊິດີກວ່າ. ແມ່ນ. ເສົາມັນງາມພີ່ນ້ອງ. ແກນມັນຫຼາຍ. ນີ້ເສົາ ໂຕນີ້ ຄັກແລ້ວນີ້ ກົບນີ້ ໂອ້ ກົບນີ້ມັນ ອັນນີ້ມັນຖືກດິນຊື່ໆເດ້ພີ່ນ້ອງເອີຍ. ໂດຍໆ. ເສົາມີແຕ່ໜ້າ 20 ພຸ້ນບໍ່ຈັກ. ໜ້າ 15. ໜ້າ 15 ໜ້າ 15 ກໍໃຫຍ່ນີ້ ເບິ່ງນີ້ 15 16 ພຸ້ນແຫຼະນີ້ພີ່ນ້ອງເອີຍ. 15 16 15 ຂ້ອຍໃຫ້ປາດ. ໂດຍ. ເອີ ເພິ່ນປາດລື່ນ ເພາະວ່າ ໂດຍ ແມ່ນໆ ລື່ນເພື່ອກົບເພື່ອຫຍັງເດ້. ໂດຍໆ ປາດລື່ນ. ໂອ້ ຝົນກໍຊິຕົກເດ້ເນາະ. ແຕ່ເລື່ອງເສົານີ້ ໂດຍ. ເລື່ອງເສົານີ້ພໍ່ບໍ່ເວົ້າຫຍັງ. ໂດຍ. ພໍ່ມອບໃຫ້ເພິ່ນໄດ້ ໂດຍ ເຮືອນໄດ້ຊານ. ມອບໄດ້ເດ້ເນາະ. ເອີ ແປວ່າຕໍ່ໄປເພິ່ນຊິຢືມກັນ ແລ້ວກໍແລ້ວແຕ່ເພິ່ນ. ໂດຍ. ຜູ້ໃດສ້າງກ່ອນ. ຜູ້ໃດສ້າງກ່ອນ ແລ້ວກໍເອົາກ່ອນເນາະ ແລ້ວກໍຫາໃຊ້ຫາແທນເນາະ. ໂດຍໆ ແມ່ນແລ້ວ. ແຕ່ອັນທາງຫຼັງນີ້ເດ້ຊະ ຂອງປະຕູບໍ່ໂຕນີ້ນະ? ໂຕນີ້ຂອງເຮົາວ່າຈະເຮັດເຮືອນຄົວນີ້. ໂອ້. ມອບໃຫ້ເຂົາແລ້ວ. ໂດຍໆ ເຮັດຫຍັງເຮືອນຄົວ ຜູ້ໄປຢູ່ນຳລູກສາວພຸ້ນ. ໂອ້ຍ ອັນນີ້ກໍເຊົ່າເຮືອນຄົວວ່າ ຄາດໝາຍນະລູກ. ໂດຍ. ຄາດໝາຍ ພໍ່ປາດ. ໂດຍ. ອັນນີ້ກໍປາດໃຫ້ລູກຊາຍ. ໂດຍ. ປັນກັນໃນນັ້ນແຫຼະ. ໂດຍ. ແຕ່ວ່າຄົນສຸດທ້າຍກໍເຮືອນຄົວກໍບໍ່ມີ. ເຮັດກິນຢູ່ພຸ້ນ. ບັດຝົນລົງນີ້ ພຸ້ນນີ້ແຫຼະເຮັດກິນຢູ່ນີ້. ໂດຍ. ມີແຕ່ນ້ຳເຂົ້ານັ້ນ ບໍ່ມີບໍ່. ແລ້ວຖ້າຢູ່ນຳລູກສາວນີ້ແຫຼະ. ເອີ ຄັນວ່າເພິ່ນແລ້ວນີ້ ເວົ້າບໍ່ໄດ້ອັນນັ້ນ. ຈຳເປັນ. ອັນນີ້ບໍ່ ບາງເທື່ອກໍເພິ່ນກໍຜູ້ໃຫຍ່ໃຈດີກໍຊອກຫາເງິນ ເພິ່ນກໍບໍ່ແມ່ນໝິ່ນປະໝາດ ເພິ່ນກໍບໍ່ໄຫວ. ໂດຍ. ເອີ ບາງເທື່ອກໍບໍ່ແລ້ວລູກເອີຍ. ໂດຍ. ແລ້ວເອົາຕາມ ແມ່ນ ກະຕາມບຸນວາສະໜາຫັ້ນແຫຼະເນາະ. ໂດຍ. ໂດຍໆ ເອົາ ໂອເຄ ສາທຸເດີ ຂອບໃຈຫຼາຍໆເດີເນາະ. ສະບາຍດີ ສະບາຍດີເນາະ. ເອົາເນາະ ພີ່ນ້ອງເອີຍ. ໂອ້ ສະບາຍ ກິນດິບເລີຍບໍ່? ກິນດິບ ຍັງບໍ່ທັນກິນເຂົ້າເຊົ້າ. ຍັງບໍ່ກິນເຂົ້າເຊົ້າ. ແມ່ນ. ເປັນແນວໃດຈັ່ງບໍ່ກິນ? ດີໃຈບໍ່? ໂດຍ ມື້ນີ້ດີໃຈ. ດີໃຈບໍ່ໄດ້ກິນຮອດເຂົ້າ. ໂດຍ. ຍັງບໍ່ທັນກິນເຂົ້າເລີຍ. ເສົານີ້ບໍ່ທີ່ວ່າຊິເອົາໄປຕັ້ງເຮືອນ? ແມ່ນ. ໄດ້ເສົານີ້ຄັກແລ້ວນີ້ ບໍ່ແມ່ນວ່າມັນດອກມັນຫ້າວເດ້ພີ່ນ້ອງ ໄມ້ມັນຕາຍແລ້ວໄປກົບນີ້ ໂອ້ ເຫຼື້ອມມາເມົ້າເດ້ນີ້ນະ. ມາເສົາ ເສົາຮ້ອຍເດ້ນີ້. ກົບນີ້ກໍ ໂອ້ ຄັກພີ່ນ້ອງເອີຍ. ເຂົານີ້ຕັ້ງແຕ່ດົນແລ້ວ. ໂດຍ. ເຂົາອາຍຸ 5 ປີ 6 ປີ. ແຕ່ອາຍຸ 5 ປີ 6 ປີ. ເອົາ ກະດີໃຈນຳເດີ ຄືຈັ່ງວ່າມີທາງຈານລາວມາແຈ້ງຂ່າວດີເພີ່ມເຕີມອີກແລ້ວເນາະ. ໂດຍ. ເອີ ດີໃຈນຳ ດີໃຈນຳ. ຈັກລ້ານເພິ່ນມາແຈ້ງມື້ເຊົ້າ? 8 ລ້ານເທົ່າໃດວະ? 8 ລ້ານເນາະ. ໂດຍ. ລວມໆກັນເປັນເທົ່າໃດລະ? ສາມ ທາງຂອງບໍ່ເພິ່ງ 2 ລ້ານນະ ປະມານ 31 ລ້ານ 9 ແສນ. ໂອ້ 31 ລ້ານ 9 ແສນເນາະ. ໂອ້ ດີໃຈນຳ ດີໃຈນຳເດີ. ໂອ້ ຄວາມຝັນໃກ້ເປັນຈິງແລ້ວເນາະ. ໂດຍ. ໄປ ສາມີແຕ່ລະວ່າວກັບກ່ອນເດີ. ໂດຍ. ດຽວຊ່ວງແລງໆຊິມາໃໝ່ເນາະ. ສະບາຍດີເດີເນາະ. ໄປ ພີ່ນ້ອງເອີຍເນາະ ດີໃຈນຳທາງນ້ອງລ້ຽງເພິ່ນ ພີ່ນ້ອງເອີຍ ທີ່ມີຂ່າວດີມາແລ້ວເນາະ. ເອົາ ໂອເຄຊະເນາະ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເອີຍ. ພົບເຈີກັນຄລິບໜ້າເນາະ. ສຳລັບຄລິບນີ້ລ່ຳລາແລ້ວ ພີ່ນ້ອງ ສະບາຍດີເດີ.